ເຮລໂລທຸກຄົນ ສະບາຍດີ. ຕອນນີ້ກໍເປັນມື້ວັນເສົາເນາະ ເຊິ່ງເຮົາ ຈະຈັ່ງໃດດີລະ ຄືຕອນນີ້ກຳລັງຈະຂຶ້ນລົດໄຟໄປເມືອງໃກ້ໆນີ້ ເປັນເມືອງກໍບໍ່ໃກ້ປານໃດ ແຕ່ວ່າຈະໄປງານ ມັນຄ້າຍໆຫຍັງວະ ເປັນງານປະຈຳປີຂອງຟູຈູ ເຊິ່ງມັນໃກ້ກັບບ່ອນທີ່ເຮົາຢູ່ເນາະ ເຮົາກໍຊິໄປງານກັນ. ດຽວຕອນນີ້ກຳລັງຂຶ້ນລົດໄຟຢູ່ໂຄງາເນະສະເຕຊັນ ດັ່ງນັ້ນດຽວຈະຖ່າຍບັນຍາກາດ ແລ້ວກະຄວາມພ້ອມມາຝາກກັນເນາະ ແລ້ວໄວ້ໄປເຈີກັນຢູ່ທີ່ ດຽວ ຈັງຫວະກັນກໍໄດ້ ຕອນນີ້ກໍໄດ້ ຂໍໄປຂຶ້ນລົດໄຟກ່ອນ ໂອເຄ. ກະອັນນັ້ນກໍຄຸນນະພາບຂອງວິດີໂອກະຊິຄ່ອນຂ້າງໂລໜ້ອຍໜຶ່ງເນາະ ເພາະວ່າເຮົາໃຊ້ກ້ອງໂທລະສັບຖ່າຍ ແລ້ວກະສຽງກະອາດຈະມີສຽງລົບກວນຫຼາຍ ຕ້ອງຂໍໂທດທຸກຄົນອີ່ຫຼີ ແຕ່ວ່າກະຂໍໃຫ້ ອາດຈະຂໍໃຫ້ຂໍໂທດນະທີ່ນີ້ດ້ວຍ ແຕ່ວ່າຊິພະຍາຍາມຖ່າຍບັນຍາກາດ ແລ້ວກະພາບບັນຍາກາດຮອບໆຢູ່ໃນອັນນັ້ນມາໃຫ້ເບິ່ງກັນເນາະ. ອັນນີ້ກໍມາຖ້າລົດໄຟເນາະ ເຮົາຈະຂຶ້ນສາຍຈູໂຈລາຍໄປລົງຢູ່ຄຸຄິບຸນຈິ. Alright ຕອນນີ້ກະມາປ່ຽນລົດໄຟ ໂອເຄ ປ່ຽນໄປຂຶ້ນອີກສາຍໜຶ່ງເພື່ອຈະໄປຟູຈູ. What's that? Videos? Yeah, my friends. Oh, sorry. No, I think I'm taking some video for my YouTube channel. Yeah. You have? Yes. What do you usually post on your YouTube channel? ຕອນນີ້ກະຍ່າງກັນລົງມາຈາກລົດໄຟ ແລ້ວກະເລີ່ມກະຍ່າງໄປອີກປະມານສັກ 400 ເຖິງ 500 ແມັດ. ຫຼົງທາງໜ້ອຍໜຶ່ງເນາະ ປະສົບບັນຫາ ຄືວ່າໄປໃສກະຫຼົງທາງ. ອັນນີ້ກະຖາມຮຽບຮ້ອຍແລ້ວ. ໂອເຄ ຕອນນີ້ກຳລັງຈະຍ່າງໄປຫາໝູ່ທີ່ຖ້າຢູ່ ຢູ່ສະເຕຊັນເນາະ. ໂອເຄ ໄປເຈີກັນທີ່ງານເລີຍ. ຍ່າງມາຮອດສະຖານທີ່ຫຼືຫຍັງກໍບໍ່ຮູ້ ແຕ່ຄິດວ່າໜ້າຈະຫຼົງມັ້ງ ກະຍ່າງໄປເລື້ອຍໆ. ວ້າວ ຕອນນີ້ກໍມາຮອດແລ້ວ ດຽວໂຊໃຫ້ເບິ່ງ. ທາງເຂົ້າເນາະ. ນີ້ເຮົາກຳລັງຈະເຂົ້າໄປເບິ່ງງານກັນ. ອັນນັ້ນ ທາງຫຼັງຂອງເຮົາກໍຈະເປັນ ອັນນີ້ ທາງຫຼັງຂອງເຮົາກໍຈະເປັນສານເຈົ້າເນາະ ເພິ່ນພາກັນມາຂໍພອນກັນ ແຕ່ວ່າດຽວເຮົາຊິພາຍ່າງອອກໄປເບິ່ງທາງນອກ ທາງໜ້າຫັ້ນນະ ວ່າເປັນຈັ່ງໃດ. ມັນເປັນເທດສະການ ຊິວ່າຈັ່ງໃດ ເທດສະການລະດູໃບໄມ້ຫຼົ່ນຂອງເມືອງຟູຈູເນາະ ເຊິ່ງກໍຈະມີການຈັດໂຄມໄຟຕ່າງໆໃນສານເຈົ້ານີ້ ເຊິ່ງເຮົາກໍບໍ່ ວ່າຈັ່ງໃດ ບໍ່ຄ່ອຍຮູ້ລາຍລະອຽດຫຼາຍ ແຕ່ວ່າຊິພະຍາຍາມຖ່າຍບັນຍາກາດຕ່າງໆມາໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້ ເຊິ່ງ ອັນນີ້ກໍເປັນບັນຍາກາດທາງນອກຂອງອັນງານເທດສະການເນາະ ຊິຄ້າຍໆກັບບຸນງານວັດບ້ານເຮົາຫັ້ນແຫຼະ ຄືກັບປະຊາຊົນຢູ່ໃນເມືອງນີ້ ເຂົາກໍອອກມາທ່ຽວກັນເນາະ ບາງຄົນກໍເປັນຄູ່ເປັນຄູ່ ແນວຕ່າງໆຫັ້ນແຫຼະ ເຊິ່ງກໍຊິເປັນແບບ ກໍຊິມີຮ້ານຂາຍພວກຂອງກິນ ແລ້ວກະຮ້ານຂາຍຂອງກິນ ຮ້ານພວກຂອງຫຼິ້ນຕ່າງໆ ຄືແບບດຽວກັບບ້ານເຮົາເລີຍນະ ຄືພວກບຸນຊ່ວງເຮືອບໍ ບຸນທາດຫຼວງບໍ ບຸນບັນທາດອີ່ຫຍັງຕ່າງໆ ເຊິ່ງກະໃຫ້ຄວາມຮູ້ສຶກຄ້າຍໆບ້ານເຮົາເນາະ ຄິດຮອດບຸນບ້ານເຮົາ ເຊິ່ງຈັກໜ້ອຍນີ້ກະຊິຮອດບຸນຊ່ວງເຮືອຂອງ ນັ້ນແຫຼະ ດຽວເຮົາມາຖ່າຍເບິ່ງອາຫານກັນ ວ່າມີອີ່ຫຍັງໜ້າສົນໃຈ. ຕອນນີ້ກະຊື້ທາໂກຍາກິເນາະ ມາລອງຊິມເບິ່ງ ແຕ່ອຸດສ່າມາຮອດງານແລ້ວ ກະເລີຍມາລອງຊິມທາໂກຍາກິຈາກເຈົ້າຂອງແບບອໍຣິຈິນອລ ແຕ່ຕອນນີ້ຫາຍັງບໍ່ມີມື ດຽວໄປຊິມແລ້ວຈະມາບອກລົດຊາດກັນ. ຕອນນີ້ເນາະ ກໍມານັ່ງກິນ ຄືເຂົາກໍເຫັນຄົນອື່ນນັ່ງກິນຄືກັນຫັ້ນນະ. ອັນນີ້ກຳລັງຊິມາຊິມທາໂກຍາກິກັນ ມັນຊິເປັນຈັ່ງໃດ? ຈັ່ງໃດດີ? ຮ້ອນເດ້ ບໍ່ແມ່ນຮ້ອນເດ້ ຮ້ອນທຳມະດາ. ຂ້າງໆມີຂີງດອງ ແລ້ວໂຮຍດ້ວຍປາແຫ້ງ. Let's try. ໂຄດທໍລະມານ ແຕ່ວ່າມາຊີມເບິ່ງວ່າຊິເປັນຈັ່ງໃດ. ກໍຄ່ອນຂ້າງເຄັມໜ້ອຍໜຶ່ງ. ຖາມວ່າແຊບບໍ່? ກະສຳລັບຄົນຍີ່ປຸ່ນກໍໜ້າຈະໂອເຄມັ້ງ ແຕ່ວ່າສຳລັບເຮົາມັນແອບຈະເຄັມໄປນິດໜຶ່ງນະ. ຄິດວ່າລົດຊາດຂອງທາໂກຢາກິຢູ່ລາວນະຊິແຊບກວ່າ ເພາະວ່າເຂົາມີການອາແດັບສູດໃຫ້ມັນເຂົ້າກັນກັບລົດຊາດທີ່ຄົນລາວມັກຫັ້ນນະ. ແຕ່ວ່າຕອນນີ້ແມ່ນມັນອອກຈະເຄັມໆໄປນິດໜຶ່ງອະ ແຕ່ວ່າກໍຄືເຮົາຮູ້ແຫຼະ ຄົນຍີ່ປຸ່ນອາຫານລົດຊາດມັນອອກ ລົດຊາດອາຫານຍີ່ປຸ່ນຂອງຄົນຍີ່ປຸ່ນແມ່ນຄ່ອນຂ້າງຈະເຄັມຫັ້ນນະ ແຕ່ວ່າເຮົາຄິດວ່າມັນບໍ່ປານໃດ ແຕ່ວ່າຖືວ່າໄດ້ລອງຊີມລະ. ດຽວຂໍອະນຸຍາດໄປກິນຕໍ່ໃຫ້ມັນໝົດກ່ອນເນາະ. ຍັງອີກຫ້າໂລແລ້ວ. ໂອ້ ຕະຫຼອດເສັ້ນທາງນີ້ເນາະ ກໍຊິມີການສະແດງພວກສິລະປະດົນຕີແບບເມືອງຂອງຄົນຍີ່ປຸ່ນ ເຮົາກໍດີໃຈຄືກັນ ແຕ່ວ່າໂຄດຄັກອີ່ຫຼີເນາະ. ກໍທາງໜ້າກໍຊິມີທາງໜ້າອີກປະມານບໍ່ຫຼາຍ ທີ່ການສະແດງດົນຕີແບບນີ້ເນາະ ກໍຊິເປັນການ ບໍ່ແນ່ໃຈ ແຕ່ວ່າງາມອີ່ຫຼີ ແບບໂຄດ Amazing ເລີຍ ໂຄດຄຸ້ມທີ່ຍ່າງມາເບິ່ງ ເຖິງວ່າຊິໄກໄປນິດໜຶ່ງ ແຕ່ວ່າກະຄຸ້ມຄ່າທີ່ຍ່າງມາ. ໄປເບິ່ງບັນຍາກາດຕໍ່ດີກວ່າ. ອັນນີ້ກະສ່ວນຕົວກະຄິດວ່າ ຖ້າໃຜມີໂອກາດມາຢ້ຽມຢຽມປະເທດຍີ່ປຸ່ນ ກະຢາກໃຫ້ລອງມາງານເທດສະການ ຫຼືວ່າງານບຸນຕ່າງໆຂອງຍີ່ປຸ່ນເນາະ ເພາະວ່າມັນເປັນອີ່ຫຍັງທີ່ original ແລະກະ traditional ຂອງເຂົາຫຼາຍ ເຊິ່ງເຮົາຈະໄດ້ສຳຜັດເຖິງແບບຄວາມເປັນ ຄວາມເປັນບຸນອີ່ຫຼີເນາະ ແບບບັນຍາກາດ ຜູ້ຄົນຕ່າງໆ ເຂົາເຈົ້າກະ enjoy ນະ. ນະ. ແລ້ວກໍມີນັກທ່ອງທ່ຽວບາງຈຳນວນເນາະ ທີ່ເຮົາເຫັນ ເຂົາກໍມາມ່ວນຊື່ນກັບງານໃນຄັ້ງນີ້. ກະຢາກຝາກເນາະ ຖ້າສົມມຸດໃຜມີໂອກາດກໍລອງມາສັກຄັ້ງໜຶ່ງໃນຊີວິດ ລອງມາທ່ຽວພວກງານປະເພດນີ້ເບິ່ງ ມັນເປັນອີ່ຫຍັງທີ່ແບບ ຊັ້ນຈັ່ງໃດ Amazing ໂຄດໆເລີຍ. ອັນນີ້ຄືແບບສ່ວນຕົວເລີຍ ຄືແບບໂຄດຈະດີໃຈທີ່ມີໂອກາດໄດ້ມາເນາະ ເພາະວ່າກະອາດຈະເປັນຊ່ວງເໝາະເຈາະກັນພໍດີຫັ້ນນະ ແລ້ວກະນັ້ນແຫຼະ ກໍເລີຍຂີ່ລົດໄຟມາຈາກບ່ອນທີ່ອາພາດເມັນທີ່ຕົວເອງຢູ່ເນາະ ກໍຖືວ່າຄຸ້ມຄ່າສຸດໆ. ບັນຍາກາດໂຄດດີ ເໝາະກັບການມາສັກຄັ້ງໜຶ່ງນະໃນຊີວິດ ກໍຖືວ່າ complete ສຸດລະ ກໍຖືວ່າ complete ໃນລະດັບໜຶ່ງຫັ້ນນະ ກ່ຽວກັບປະເທດຍີ່ປຸ່ນເນາະ ກໍຄືມາຖືກຊ່ວງພໍດີ ງານຂອງ ງານ festival ເນາະ ຄືງານຊື່ວ່າ Autumn Festival Fuchu ແຕ່ບໍ່ແນ່ໃຈ ອັນນີ້ເປັນຊື່ແປມາຈາກພາສາຍີ່ປຸ່ນ ເຊິ່ງເຮົາກໍອ່ານພາສາຍີ່ປຸ່ນບໍ່ໄດ້ຫັ້ນນະ ແຕ່ວ່າກະເຫຼືອຢ່າງດຽວຄືໃສ່ຄິໂມໂນ ແຕ່ວ່າອັນນັ້ນແຫຼະ ເຮົາກໍບໍ່ຮູ້ເນາະ ມັນປຸບປັບຫັ້ນນະ ຄືຮູ້ກ່ອນໜຶ່ງມື້ ເຮົາຮູ້ກ່ອນໜຶ່ງມື້ວ່າຈະມີງານ ໝູ່ຊວນກໍເລີຍມາ ແຕ່ວ່າເຮົາກໍແຍກອອກມາຄົນດຽວເນາະ ເພາະວ່າບໍ່ຢາກລົບກວນຄົນອື່ນໃດ ເພາະເຮົາຈະມາຖ່າຍວລັອກຫັ້ນນະ ຄົນອື່ນເຂົາກໍຢາກຈະຊົມວິດີໂອ ເຂົາຢາກຈະຖ່າຍວິດີໂອຂອງເຂົາ ແຕ່ວ່າມາຮອດນີ້ກະຖືວ່າວລັອກຂອງເຮົາກະອາດຈະຈົບພຽງເທົ່ານີ້ເນາະ. ຂອບໃຈທຸກຄົນທີ່ຕິດຕາມມາຮອດ ກະຈາກແຕ່ຕົ້ນຈົນຮອດຈົບຄລິບ. ກະບໍ່ແນ່ໃຈວ່າຊິຕັດຄລິບນີ້ອອກມາໄດ້ເປັນລັກສະນະໃດ ເພາະວ່າວິດີໂອມັນຄ່ອນຂ້າງຄຸນນະພາບບໍ່ຄ່ອຍດີຫັ້ນນະ ຖ່າຍຕອນກາງຄືນ ແລ້ວເຮົາກະໃຊ້ກ້ອງໂທລະສັບຖ່າຍ ເຊິ່ງແສງມັນກໍຈະນ້ອຍ ແລ້ວກໍສຽງລົບກວນຕ່າງໆກໍຫຼາຍ ແຕ່ວ່າຫວັງວ່າທຸກຄົນຈະ enjoy ກັບຄລິບວິດີໂອເນາະ ເປີດປະສົບການການມາບຸນງານວັດຢູ່ຍີ່ປຸ່ນຄັ້ງແລກ. ບາຍບາຍ ໄວ້ເຈີກັນໃໝ່ວິດີໂອໜ້າ ບາຍບາຍ.